ສະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ. ມື້ນີ້ຄລິບນີ້ກໍເປັນຄລິບກິນເນາະ ເພາະວ່າ ໂອ້ຍ ຕາກ້ອງກະນ້ຳລາຍແຕກກ່ອນນະ ຕາກ້ອງກະຄິດຄອນເທັນນີ້ອອກເນາະ. ອ່ະ ຖື ຄາລູແດ່ເນາະ ມີຜູ້ຈັກຊິພາກັນເຮັດຄລິບ ເຂົາເລີຍມີແຕ່ແປ້ງເລີຍນະ ຫຍ້າລູ ເຂົ້າລູແດ່ ກໍເລີຍຊື້ຕຳມາກິນເນາະ. ຕາກ້ອງຊິເຮັດຄລິບຄືບ່າວທ້າວ ຄລິບກິນ ບ່າວທ້າວເພິ່ນກິນແຊບໄດ໋ ເປັນຕາເບິ່ງໄດ໋ຄລິບເພິ່ນ. ແຕ່ອັນນີ້ແມ່ນຕຳກະຊື້ມາເນາະ ບໍ່ໄດ້ເຮັດເອງ ເພາະວ່າຄາລູ ມີແຕ່ຄົນເອົາລູເຮີ. ນີ້ເປັນຕາແຊບບໍ່ ຕຳໝີ່ເນາະ ຫຼືວ່າຕຳມາມ່າ. ໂອ້ຍ ເວົ້າໄປນ້ຳລາຍແຕກໄປເລີຍເນາະ. ລົງມືກັນເລີຍ. ມາເດີພໍ່ແມ່ພີ່ນ້ອງ ມາກິນນຳເດີ. ດຽວສາວຂັດຊິໃສ່ອັນສ້ອມເອົາເນາະ ນີ້ເດໃສ່ໄມ້ຖູ. ໜ້າຕາຕຳມາມ່າ ຫຼືວ່າຕຳໝີ່ກໍຊິປະມານນີ້ ຊື້ເອົາເນາະ. ໂອ້ຍ ເວົ້າໄປນ້ຳລາຍແຕກໄປ. ມາເດີພໍ່ແມ່ພີ່ນ້ອງ ມາກິນນຳເດີ. ກິນກັບຕາກ້ອງຄືເກົ່າເນາະ. ຄລິບນີ້ມີເປັນຕາເບິ່ງກະອຸດສາເບິ່ງເຮີຊະເນາະ ເປັນກຳລັງໃຈໃຫ້ສາວຂັດກັບຕາກ້ອງແດ່. ມີຄອນເທັນ ມີຄລິບຊິລົງເນາະ ມາກິນເຮີເບິ່ງຊະເນາະ. ມີເປັນຕາເບິ່ງ ບາງຄົນກໍມີມັກເບິ່ງ ປະມານນີ້ ຄລິບແບບນີ້ນະ. ມີຄລິບລົງກໍພາກັນຖ່າຍໆ ແລ້ວກໍລົງໄປກ່ອນເນາະ. ມີເວລາມີໂອກາດໄດ້ໄປຖ່າຍຄລິບແຖວເຂດຊົນນະບົດກໍຈັ່ງພາກັນໄປເມີເນາະ ໄປຫາຖ່າຍ ກະຖ້າຕິດຕາມເບິ່ງເນາະ ຄລິບສາວຂັດຊິໄດ້ໄປຍາມເລີ ໄດ້ລົງຍາມເລີ. ດຽວນີ້ກໍມີຄລິບຊິລົງ ກະເຮັດຄລິບກັບຫຼານຢູ່ເຮືອນໄປກ່ອນເນາະ ກັບຕາກ້ອງນີ້ລະ. ຕາກ້ອງກະຫາລາຍໄດ້ໃຫ້ເພິ່ນເນາະ ຄລິບໜຶ່ງ 20,000 ກີບຄືເກົ່າ. ອາດຊິໜ້ອຍສຳລັບຄົນອື່ນເນາະ ແຕ່ວ່າສຳລັບຫຼານເລີຍເນາະ ເພື່ອເພິ່ນກັບໄປເຫັນກະໄດ້ຫຼາຍເຕີບ ໜຶ່ງໜ້ອຍ ໃຄກວ່າຢູ່ລາເນາະ. ສາວຂັດຊ່ວງນີ້ກໍບໍ່ໄດ້ລົງຄລິບເປັນເດືອນສອງເດືອນແລ້ວ ລາຍໄດ້ສາວຂັດກໍບໍ່ມີ ແຕ່ວ່າຍອດວິວກໍໜ້ອຍເນາະ ລົງຄລິບກໍມີຮອດພັນຄົນເບິ່ງຫັ້ນນະ. ລາຍໄດ້ສາວຂັດກໍບໍ່ມີ ແຕ່ວ່າເພື່ອຫຼານຊາຍຄືເກົ່າເນາະ ຖ່າຍຄລິບໜຶ່ງຕໍ່ 20,000 ກີບໃຫ້ເພິ່ນ ເພິ່ນກໍໂຮມກໍໄດ້ຫຼາຍເຕີບ ເພື່ອກັບໄປຮຽນຢູ່ສະຫວັນນະເຂດເນາະ. ພັກຮຽນແລ້ວກໍມາບຶງໜອງ ມາຫາຖ່າຍຄລິບນຳສາວຂັດຄືເກົ່າ ແຕ່ວ່າປີນີ້ສາວຂັດຄາລູກ ກໍເລີຍມີແຕ່ໄປຖ່າຍຄລິບເນາະ. ເປັນແນວໃດ ແຊບຢູ່ບໍ່ຕາກ້ອງ? ແຊບ. ປີໜ້ານີ້ຮຽນ ມ.ໃດ? ມ.3. ມ.3 ອາຍຸຈັກປີແຫຼະ? 13. 13 ປີ. ມ.3 ຮຽນໄດ້ເກດໃດ? ໄດ້ທີໜຶ່ງຢູ່ບໍ່? ເຄີຍໄດ້ທີໜຶ່ງຢູ່ບໍ່? ເຄີຍ. ໂອ້ ຊິຕົວະບໍ່ຈັກ. ດີ. ກິນສອງຄົນມີຈານຮອງເລີຍເນາະ ກິນຄານີ້ເລີຍ. ຮຽນ ມ.2 ບໍ່ແມ່ນມີຜູ້ສາວແລ້ວບໍ່? ດີ. ຊິຕົວະບໍ່ຈັກ ເພາະວ່ານ້ອຍໆສ່ຳນີ້ຊິມີຜູ້ສາວແລ້ວ. ບໍ່. ຍັງໂສດບໍ່? ຖາມບໍ່ໄດ້ຈັ່ງຊິມີຜູ້ສາວ. ອາຍຸຈັກປີຈັ່ງຊິມີ? 21. 21 ປີ. ຈື່ໄວ້ເດີ ຖ້າເຫັນຕາກ້ອງສາວຂັດມີແຟນເມື່ອເລີນີ້ ອັນນີ້ເນາະ. ຕອນນີ້ຄືເພິ່ນຕັ້ງໃຈຮຽນກ່ອນ ຍັງນ້ອຍຢູ່ເນາະ ແລ້ວກໍ 13 ປີ ຢ່າຟ້າວມີແຟນຊະເນາະ. ແຊບຢູ່ບໍ່ຕຳ? ແຊບ. ດຽວໆ ຄັນຮຽນຈົບຢາກຮຽນສາຂາໃດຕໍ່ໃນສະຫວັນ? ຢາກຮຽນວິຊາຊີບຫຍັງຕໍ່? ເຮົາວ່າເຮົາບໍ່ຮຽນ. ອ້າວ ຄືບໍ່ຢາກຮຽນ? ຈົບ ມ.7 ແລ້ວຊິໄປຮຽນຫຍັງຕໍ່? ຢູ່ລາວມີຮອດ ມ.7 ເນາະ ຝັ່ງໄທຂ້າມ ມ.6. ຖ້າຈົບ ມ.7 ເຈົ້າຊິໄປຮຽນຫຍັງຕໍ່? ອະນາຄົດເຈົ້າ ເຈົ້າຢາກເປັນຫຍັງ? ຢາກເປັນພະນັກງານ ຫຼືຢາກເຮັດຫຍັງ? ເຮັດວຽກແບບໃດ? ແບບໃດວະ? ຢາກໄປຮຽນຫຍັງຕໍ່ກ່ອນ? ຮຽນຫຍັງ? ຄິດບໍ່ອອກ. ຕາເບິ່ງອະນາຄົດ. ຍັງບໍ່ໄດ້ຄິດໄວ້ບໍ່? ຢູ່ລາວບໍ່ມີ ປ.6 ມ.6 ປ.6 ຢູ່ພີ້ມີຊະບໍ່ ປ.6? ບໍ່ມີ ແນ່ ສາວຂັດກັບຕາກ້ອງກໍມີຄລິບລົງ ມື້ນີ້ກໍມາກິນຕຳໃຫ້ເບິ່ງເນາະ ກໍອຸດສ່າເບິ່ງຄລິບເຮົາໄດ້ເດີເນາະ ຍອດວິວແຮງບໍ່ມີເນາະຊ່ວງນີ້ ໄດ້ລົງຄລິບແຕ່ຄົນເບິ່ງກໍນ້ອຍ ຄລິບກໍບໍ່ມີຄລິບຊິລົງນະ. ມື້ອື່ນຕາກ້ອງເພິ່ນຊິເອາະນາເນາະ ສາວຂັດຊິເອົາກ້ອງໃຫ້ເພິ່ນໄປລອງຖ່າຍເບິ່ງ ຊິເປັນຢູ່ບໍ່ ຊິໄດ້ຄລິບມາໃຫ້ເບິ່ງຢູ່ບໍ່ ຄລິບຊິເປັນຕາເບິ່ງຢູ່ບໍ່. ຄັນຄລິບນີ້ເປັນຕາເບິ່ງກະ ຄັນເປັນຕາລົງກະເອົາລົງຢູ່ເນາະ ມີຄລິບລົງຊ່ວງນີ້ກະເອົາລົງໄປກ່ອນ. ຄລິບອາດຊິມີມາດຕະຖານ ມີເປັນຕາເບິ່ງ ແຕ່ກະລົງເນາະ ສາວຂັດຢ້ານຊ່ອງຢູທູບຕາຍ ຢ້ານແບບວ່າຊ່ອງຢູທູບປິດກັ້ນຫັ້ນນະ ມັນມີຂຶ້ນຟີດ ແລ້ວກະບໍ່ມີຄົນເຫັນ ບໍ່ມີຄົນເບິ່ງເນາະ. ເພາະວ່າສາວຂັດກໍມີລາຍໄດ້ທາງເລີ ມີໄດ້ຫາເງິນທາງເລີນະ ອາໄສແຕ່ເຮັດຢູທູບນີ້ ທຳມາເລີມື້ໜຶ່ງ ຊ່ອງຢູທູບສາວຂັດຕາຍ ບໍ່ມີຄົນເບິ່ງເລີຍ ລົງແລ້ວ ແລ້ວກໍບໍ່ມີຄົນເບິ່ງ ສາວຂັດກໍອາດຊິໄດ້ເຊົາເຮັດ ແລ້ວກໍໄປຫາເຮັດແນວອື່ນ. ຕາກ້ອງມີແນວຊິເວົ້າຢູ່ບໍ່? ກິນຢ່າງດຽວເລີຍ ບໍ່ມີເລີຍ ເຮັດຢ່າງດຽວຕອນນີ້. ເຈົ້າບໍ່ໄດ້ເອົາຈອກລົງມາບໍ່? ກິນແປັບຊີ ໄດ້ເອົາຈອກໃນຕຽງນີ້ກໍໄດ້ ທາງຫຼັງ ຈອກສີບົວໆນີ້ ໃສ່ນ້ຳກ້ອນ ແລ້ວກໍໃສ່ແປັບຊີມາເລີຍ. ອ້າວ ໄມ້ຖູ່ຈະຕົກ ໄປເອົານ້ຳກ່ອນ ໃສ່ຕາກ້ອງນັ້ນນະ ເຜັດກະເຜັດ. ບໍ່ລ້າງບໍ່? ບໍ່ໄດ້ລ້າງ ບໍ່ ເຈົ້າເອື້ອຍໃສ່ນ້ຳລົງມາກິນເມື່ອກີ້ ໃສ່ເລີຍ ໃສ່ແນວໃດ ມົດເຕັມ ໝົດລະຢາ ໝົດໝ້ອງຝາມັນ. ມາ ມາ ມາກິນ ຖ້າເຈົ້າຍັງບໍ່ຢາກນ້ຳແລ້ວມາກິນກ່ອນ ມັນຊິຄາຍເຄືອງ. ກິນນ້ຳນຳຫຼັງກໍໄດ້. ໄປເອົາຈອກໃຫ້ເອື້ອຍແດ່ ຈອກນ້ຳເອື້ອຍນະ ສີທະເລ ເອື້ອຍຕັ້ງໄວ້ໃນຕັ່ງນະ. ດຽວຖ້າຕາກ້ອງມາກ່ອນເນາະ ດຽວນັ່ງກິນຜູ້ດຽວ ພໍຕາກ້ອງມາ ເພິ່ນວ່າເບິດເລີຍ ຕຳເບິດແລ້ວ ພໍແຫ້ງເລີຍເນາະ. ດຽວຕາກ້ອງໃຫ້ ໄມ່ໄດ້ກິນຕຳ ບໍ່ແມ່ນ ເຈົ້າເອີຍ ໃສ່ນ້ຳພຸ້ນນະ ຕັ້ງຢູ່ພຸ້ນ ທາງຂ້າງຂອງລົດນະ ເຫັນບໍ່? ເອົາມາໂລດ ຊິເຄາະອອກ. ເຈົ້າຄັດເຊີສາຂຽວເນາະ ບົດກໍເລີຍໄຕ. ດຽວເບິ່ງກ່ອນວ່າທາງໃນມີບົດບໍ່. ຄັນມັນມີບົດເຮົາກໍມີກິນເນາະ. ບົດກັບໄປທາງນອກ. ເອົາຈອກລົງມາໃຫ້ເອື້ອຍເລີຍເດີ. ຕາກ້ອງໄປຫາຈອກກິນນ້ຳແລ້ວເນາະ ເຜັດແລ້ວ ພັກກ່ອນຍຸກໜຶ່ງ. ຖ້າທ່ານເລີມີແນວຊິຖາມ ມີແນວຊິເວົ້ານຳ ກໍຝາກຄອມເມັນໃຕ້ຄລິບໄດ້ເດີເນາະ. ສາວຂັດກໍຊິໄປຕອບໃນຄອມເມັນເອົາ. ຕາກ້ອງເສີບນ້ຳແປັບຊີນະທາງຫຼັງ. ເຮັດມັນເບິດປະຕາກ້ອງເລີຍນີ້. ສະຄັດຍາກເນາະ ມີຄົນເອົາລູກເຮີ ເຮັດຄລິບຊິໄປນັ້ນໄປນີ້ກໍຍາກ ສະຄັດລ້ຽງເອງເບິ່ງເອງຜູ້ດຽວຫັ້ນນະ ເວລາຊິເຮັດອັນນັ້ນອັນນີ້ສ່ວນໂຕກໍຍັງຍາກແລ້ວເນາະ ເບິດມື້. ຂ້ອຍຢາກກິນຈອກຕົວນີ້ເປັນຕາແຊບ. ກິນ ແຕ່ຄືບໍ່ກິນ ກິນແບບຄືບ່າວທ້າວ ກິນແບບເປັນຕາແຊບ. ກິນບໍ່ເປັນຫັ້ນ. ຄລິບນີ້ກໍອາດຊິມີເປັນຕາເບິ່ງປານເລີນ ກິນກັນທຳມະດາແຫຼະ. ແຕ່ຄລິບບ່າວທ້າວ ຄລິບກິນເພິ່ນເປັນຕາເບິ່ງນີ້ເນາະ ເພິ່ນກິນເອົາແລ້ວກໍເປັນຕາແຊບ ສະຄັດເບິ່ງຍາມເດິກນະ ແຮງຫິວນຳນະ ເພິ່ນກິນເອົາແລ້ວກໍແບບເປັນຕາຢາກກິນນຳຫັ້ນນະ ກິນເຂົ້າຄຳບັກໃຫຍ່ບັກໃຫຍ່ແບບແຊບຫັ້ນນະ ແຕ່ເພິ່ນບໍ່ໄດ້ກິນມຸມມາມເດ້ນະ ເພິ່ນກິນແບບພໍດີ ແຕ່ວ່າຄຳເຂົ້າໃຫຍ່ ແລ້ວກໍຄລິບເປັນຕາເບິ່ງເນາະ ຄລິບອັນນັ້ນ ເຮັດຄລິບກິນລົງເພຈກໍປາດປັງ. ຄືອັນນີ້ນີ້ມານັ່ງລົມກັນທຳມະດາ ກິນຕຳຊື່ໆເນາະ ມີແຕ່ເຮັດຄລິບກິນແບບວ່າເປັນຕາແຊບເປັນຕານົວ. ສົມມຸດວ່າແມ່ເຈົ້າໃຫ້ມາຢູ່ເມືອງນອງ ມາຢູ່ບໍ່? ມາຮຽນຢູ່ພີ້? ບໍ່ຢາກ. ຮຽນຢູ່ສະຫວັນບໍ່? ມັນຈະເລີນ. ໄດ້ໄປຫຼິ້ນໄປທ່ຽວເນາະຫັ້ນ. ໄດ້ໄປເລາະຢູ່ບໍ່ແຄມຂອງ? ບໍ່ເຄີຍເຫັນໃໝ່ ລາວຈະເລີນ. ເລາະຢູ່ບາງເທື່ອ. ມ່ວນຢູ່ບໍ່? ໄປຊື້ກິນມາ. ເຈົ້າຢາກຮຽນຫຍັງ? ຂ້ອຍຖາມ. ຮຽນຕໍ່ ຍັງຕອບບໍ່ໄດ້ຢູ່. ຢາກເປັນຄູ ຢາກເປັນໝໍ ຫຼືຢາກເປັນຫຍັງ? ເປັນຫຍັງ? ບໍ່ອອກ. ຄືແບບວ່າ ຢາກແບບວ່າ ຈົບ ມ.7 ແລ້ວໄປຫາເຮັດວຽກ ບໍ່ຮຽນຕໍ່ນະ ແບບນັ້ນບໍ່? ຫາເງິນ. ຫຍັງວະ? ຄິດບໍ່ອອກ. ຖ້າກອງສະຄັດກິນນີ້ອອກນະ ຍັງມີຮູ້ຢູ່ວ່າຕົວເອງຊິໄປເຮັດຜະເລີຕໍ່. ອີກ 3 ປີ ແມ່ນບໍ່ວະ? ບໍ່ແມ່ນ 4 ປີ. ຍັງດົນຢູ່ ພໍດີເປັນບ່າວ. ຊິເບິດຢູ່ບໍ່ ເຮົາກິນຕຳ? ນີ້ນະ ຕຳມາມ່າບ້ານສາວຂັດເພິ່ນຊິເສີລວມເລີຍ ເສີແຜ່ນກ໋ວຍຈັບ ເສີນັ້ນເສີນີ້ນະ ເສີຜັກບົ້ງ ເສີໝົດເລີຍໄປ. ຕາກ້ອງກະ ຈຳສາວຂັດກະມີຄອນເທັນອະ ຫຼືມີຄລິບຜະເລີຊິເຮັດ ຫາລາຍໄດ້ໃຫ້ຕາກ້ອງນະ ຄລິບໜຶ່ງ 20 ພັນ ຫ້າຄລິບໄດ້ແສນໜຶ່ງ ໄດ້ຈັ່ງເຮີເພິ່ນໂຮມໄວ້ ໃຫ້ແມ່ເພິ່ນໂຮມໄວ້ເຮີເນາະ. ຄັນເພິ່ນກັບໄປຮຽນສະຫວັນແລ້ວ ແມ່ເພິ່ນກໍເອົາເຮີ. ປີກ່ອນນີ້ກໍ ໂອ້ ໄດ້ເປັນລ້ານ ຈົນໄດ້ຊື້ໂທລະສັບພຸ້ນໃດ໋. ພາເພິ່ນໄປຖ່າຍຄລິບນຳສາວຂັດເນາະ ຝົນຕົກກໍລຸຍໄປແຂ່ງຝົນໄປນຳສາວຂັດ ລົງທົ່ງໄຮ່ທົ່ງນາ ຖ່າຍຄລິບດຳນາກໍລົງທົ່ງນາເລີຍເນາະ ລຸຍຕາກແດດຕາກຝົນ. ປີນີ້ແມ່ນຄາລູກ ມີແຕ່ພາເພິ່ນໄປຖ່າຍຄລິບ. ໃຫ້ແຕ່ເຜັດບໍ່ແຮງເນາະ. ເພາະວ່າມັນບໍ່ຢາກເຜັດປານໃດ ດີ. ພໍດີແລ້ວຊັ້ນ. ເປັນແນວໃດກໍພາເບິ່ງຄລິບນີ້ເຮົາໄດ້ເດີເນາະ ຝາກກົດໄລກົດແຊ ຄືສາວຂັດກັບຕາກ້ອງເດີ. ຄລິບອາດຊິມີເປັນຕາເບິ່ງ ກະອົດສະເບິ່ງເດີ. ມັນມີຄລິບລົງແລ້ວລະນະ. ແປັບຊີກະແມ່ນຕາກ້ອງເນາະ ເອົາມາສູ່ສາວຂັດກິນ ແມ່ເພິ່ນຊື້ມາ. ສາວຂັດແມ່ນຢູ່ເຮືອນ ຈະໄປທາງໃດກະໄປບໍ່ໄດ້ເນາະ ຢາກກິນນັ້ນຢາກກິນນີ້ກະຍາກ ໄປຕະຫຼາດບໍ່ໄດ້ ພາລູກ ເອົາລູກຢູ່ເຮືອນໝົດມື້. ແມ່ສາວຂັດເພິ່ນມີຢູ່ເນາະ ແຕ່ລະມື້ ຕອນເຊົ້າມາແລ້ວແມ່ນເພິ່ນກະໄປວຽກເພິ່ນເນາະ ກັບຫຼານຊາຍ ເພິ່ນກະຄາລ້ຽງຫຼານຊາຍ. ເບິດກ້ຽງເຊີຍສອງຄົນກິນມື້ນະ. ຕາກ້ອງບໍ່ມີແນວເວົ້າບໍ່? ບໍ່ມີແນວຖາມບໍ່? ຢາກຖາມຫຍັງຂ້ອຍ? ຖາມ ແລ້ວຕາກ້ອງສາວຂັດນະ ໄປຖ່າຍຄລິບກະແບບວ່າ ມີກ້າເວົ້າ ມີກ້າຖາມເຂົາເຈົ້າຫັ້ນນະ ໄປຖ່າຍກະຖ່າຍຊື່ໆ. ຈ້າ ໃຫຍ່ກວ່ານີ້ເດຊິເປັນອີກເນາະ ເປັນກວ່ານີ້ດອກ ເພິ່ນຖ່າຍ ດຽວນີ້ຍັງເຫັນຫູໄປກ່ອນ. ເປັນຫຍັງ ອີ່ມແລ້ວບໍ່? ເບິດເລີຍນະ ເບິດເລີຍ. ສາວຂັດກິນແຕ່ເທີນະ ຄົນດຽວມີເບິດນະ. ຕ້ອງສອງຄົນກິນ. ມີຜັກເນາະ ຕຳໃນບ້ານສາວຂັດ ຕຳມາມ່າ ເຂົາເຈົ້າມີເອົາຜັກເຫີ ຖ້າເປັນຕຳເຂົ້າປຸ້ນ ຕຳໝາກຫຸ່ງ ຕຳລວມຈັ່ງຊີ້ ເພິ່ນຊິເອົາຜັກເຫີເນາະ. ຕາກ້ອງກະກິນຢ່າງດຽວເລີຍ ບໍ່ສົນຫຍັງ ບໍ່ຢາກເວົ້າຫຍັງເລີຍ. ຄິດບໍ່ອອກ ຕອນເຮັດຄລິບຫາ ແບບ ຕ້ອງຄິດກ່ອນຊະບໍ? ຕ້ອງຄິດດົນປານນັ້ນພຸ້ນບໍ? ດຽວວ່າຄິດອອກມາ ເອີ ຢາກເວົ້າອັນນີ້ ອັນນີ້ ແບບນັ້ນແບບນີ້ ກະເວົ້າອອກມາໂລດ. ອັນນີ້ຕ້ອງຄິດກ່ອນວ່າ ເອີ ຕ້ອງແບບນັ້ນແບບນີ້ບໍ? ອາຊີບເຈົ້າຢາກເປັນນັກເຕະບານ. ຢູ່ສະໂມສອນ ເປັນທີມຊາດນີ້. ໂອ້ ຢາກເປັນທີມຊາດເລີຍ. ເຕະເກັ່ງຢູ່ບໍ່? ບໍ່ແມ່ນໄປເຕະຂາເຂົາບໍ່? ເຕະບານ. ເຕະເຂົ້າໂກນຢູ່ບໍ່? ບໍ່ ບໍ່ແມ່ນໄປແລ່ນຕັດ ອັນ ເຕະຂາເຂົາບໍ່ຈັກ? ບໍ່. ເອີ ຫຍັງວະ ອີກຈັກປີຈັກເດືອນຈະຈຶ່ງເຮັດຄລິບແບບໄປລຸຍ ໄປລຸຍອະ ແບບ ລູກໄປໃຫຍ່ພຸ້ນແຫຼະ ມີຄົນເອົາລູກໃຫ້ພຸ້ນແຫຼະ ຈັ່ງອອກໄປເຂດນອກໄດ້ ໃຫ້ລູກໃຫຍ່ກວ່ານີ້ກ່ອນ. ເບິດຕາກ້ອງເຮັດແບບບໍ່ເຫຼືອເລີຍເນາະ ນ້ຳກໍບໍ່ໃຫ້ເຫຼືອເລີຍນະ ຕອນນັ້ນໝາກຖົ່ວດິນກໍບໍ່ໃຫ້ເຫຼືອ ຈັດການກິນແບບຄຸ້ມຄ່າເລີຍເນາະ. ຄລິບນີ້ກໍອາດຊິມີສາລະເລີຍ ແລ້ວກໍມີເປັນຕາເບິ່ງເນາະ ແຕ່ກະພາກັນຖ່າຍລົງນີ້ລະ ມີຄລິບຊິລົງເນາະ ຂໍໂທດຂໍອະໄພນຳເດີເນາະ. ຖ້າທ່ານເລີຍເຮົາມາເບິ່ງແລ້ວກໍຂອບໃຈຫຼາຍໆ ຂອບມົກຂອບໃຈເນາະ ເຮົາມາເບິ່ງ. ເລີ່ມເຜັດລະ ເຜັດແຫຼະ ຕາກິນຈົນເບິດ ຕອນກິນບໍ່ເຜັດ ມັນເບິດແລ້ວຫັ້ນກະເຜັດ. ເອົາ ເຈົ້າບໍ່ເຜັດ ຖ້າຕຳເອງນີ້ເຜັດກວ່ານີ້ເນາະ ແຕ່ອັນນີ້ສັ່ງເຂົາເຈົ້າຊື້ເອົາ. ກິນຕຳມື້ນີ້ກະເບິດສ່ຳນີ້ແລ້ວເນາະ ຄລິບນີ້ກະມີຫຼາຍໆ ມາກິນຕຳໃຫ້ເບິ່ງ ກະຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ຂອບໃຈເບິດທຸກທ່ານເດີ ທີ່ເຂົ້າມາຕິດຕາມຮັບຊົມຄລິບສາວຂັດ ດຽວຖ້າຕິດຕາມ ຄລິບຕໍ່ໄປວ່າສາວຂັດຊິມາຖ່າຍຄລິບເທົ່າໃດ ບາງທີກໍເຮີຫຼາຍສາຍໄປຖ່າຍຄລິບເຮີນະ ຈັກຊິເປັນຕາເບິ່ງ ຈັກຊິເປັນແນວເລີຍ. ຄລິບນີ້ກໍຂອບອົກຂອບໃຈຫຼາຍໆທຸກທ່ານທີ່ເຂົ້າມາຕິດຕາມຮັບຊົມເດີເນາະ. ໄປພໍ້ກັນ EP ໜ້າ.